ະບາຍດີຕອນແລງເດີທຸກຄົນ. ມື້ນີ້ເປັນແລງຂອງມື້ວັນທີ 22 ທັກທາຍສະບາຍດີທ່ານຜູ້ຊົມທຸກທ່ານ. ນີ້ເຮົາເປີດຄລິບເລີກວຽກແລ້ວ ເລາະຕໍ່ເລີຍບັດນີ້ນະ. ໜ້າຈະໄປທາງແຄມຂອງເດີມື້ນີ້ ໜ້າຈະໄປທາງແຄມຂອງ ເພາະວ່າເຮົາຈະໄປ ອັນນ່າ ຕອນແລງໜ້າຈະໄປຊື້ແມ່ນຫຍັງເກາະ ປີ້ງຫູໝູຢູ່ບ່ອນຂ້າງໂຮງແຮມອາມາລີນະ. ແມ່ຕູ້ນັ້ນລາວຂາຍຢູ່ຫັ້ນ ປີ້ງຫູໝູແລ້ວກໍຕຳບັກຫຸ່ງເນາະ ກິນແລງ. ມື້ແລງນີ້ຖືວ່າງົບ ເອີ້ນວ່າຄາບນີ້ຖືວ່າຫຼາຍເດ້. ປີ້ງໝູກະ 50 ພັນ ຕຳບັກຫຸ່ງນັ້ນກະ 30 ພັນກີບ. ໂອ້ ມື້ແລງນີ້ງົບຫຼາຍ ກິນຫຼາຍສົມຄວນແລ້ວມື້ແລງນີ້. ດົນໆກິນໜັກໆເທື່ອໜຶ່ງທຸກຄົນ. ຄັນເຮົາກິນຕະຫຼອດເລີຍກໍ ໂອ້ ບໍ່ໄຫວ. ໂອ້ ນີ້ແນວຫຼາຍເລີຍ ຕຶກເຂົາເຈົ້ານະ ຫຼາຍ ຫຼາຍ. ເລີກວຽກແລ້ວກໍເລາະກັນໄປ ພາເບິ່ງພາຊົມໄປນີ້ແຫຼະ. ສາວຫຼາຍ ແຊຜູ້ສາວ ໂອ້ ຫຼາຍຢູ່ແລ້ວ. ຊັງຈຽງ ວຽງຈັນ ເຂດເສດຖະກິດຄົນຈີນໃນວຽງຈັນ. ໃນຜັກໝີ່ສີນາງຫຼາຍ ເປັດໄກ່ເຕັມເນາະ. ໂອ້ ຕາເວັນຍັງຢູ່ເທິງພຸ້ນ 5 ໂມງຕອນແລງເດີທຸກຄົນ. ຕອນນີ້ເຮົາເລີກວຽກອອກມາ. ປັດຈຸບັນນີ້ທາງບ້ານເຮົາລະແມ່ນເປີດໄຟຂຽວທຸກຄົນເດີ ໃຫ້ນັກລົງທຶນທີ່ເຂົ້າມາລົງທຶນຢູ່ບ້ານເຮົານະ. ຍິນເພິ່ນເປີດໃຫ້ເຂົ້າມາທຸກປະເທດຫັ້ນແຫຼະ ແຕ່ວ່າເຂົ້າມາປັດຈຸບັນນີ້ຫຼາຍໆ ແມ່ນຄົນຈີນ ເພິ່ນບໍ່ໄດ້ລັງເລຫຼາຍ ແມ່ນຫຍັງ ເຂົ້າມາຫຼາຍໆເລີຍປັດຈຸບັນນີ້. ປະເທດອື່ນນີ້ເພິ່ນຍັງລັງເລຢູ່ເນາະ ຍັງຄິດຢູ່ຫັ້ນນະ ແຕ່ວ່າທຶນຈີນນີ້ເຂົ້າມາແບບ ໂອ້ ປຸບປັບປຸບປັບເລີຍ. ທຶນຈີນນີ້ຫຼາຍອີ່ຫຼີ. ຍົກຕົວຢ່າງອາຄານສູງຢູ່ບ້ານເຮົານີ້ ປັດຈຸບັນນີ້ແມ່ນມີແຕ່ຄົນຈີນລ້ວນໆເລີຍເຂົ້າມາຫຼາຍ. ຈະຂ້າມເຂົ້າໄປທາງນັ້ນ ຊອດເອົາເບິ່ງຫັ້ນ. ວຽງຈັນໄຊນາທາວ. ໃນນີ້ ໂອ້ ແລ້ວໝົດແລ້ວຫຼາຍລະ. ເປັນຮ້ານຂາຍເຄື່ອງຂາຍຂອງ ຄືບ່ອນຈອດລົດຢູ່ຊັ້ນລຸ່ມ. ແມ່ນແຕ່ຮ້ານແມ່ນຫຍັງເຕັມເລີຍ ຮ້ານເອົາອອກອາຫານ ເຈົ້າກໍເຮັດຢູ່ນີ້ເຕັມເລີຍ. ຊັ້ນລຸ່ມນີ້ຂາຍອາຫານເນາະ ເຊົ່າຂາຍເປັນລັອກເປັນລັອກ. ທາງເທິງຈະເປັນໂຮງແຮມອາພາດເມັນ. ຄືເຮົາເວົ້າແຫຼະທຸກຄົນ ຄົນຈີນນີ້ ທາງເທິງມັນຈະເປັນບ່ອນພັກບ່ອນຫຍັງ ທາງລຸ່ມເຂົາເຈົ້າຈະເຮັດໃຫ້ຄົນເຊົ່າ ຄົນມາຂາຍເຄື່ອງຂາຍຂອງ. ດີງາມທຸກດ້ານ ມີຄຳຂອບຄຳຂວັນເດ້ ເຈົ້າໃສ່. ໄປເລາະອອກໄປທາງແຄມຂອງ. ໂອ້ ເສື້ອ 50 ພັນ ມື້ໜ້າມາຊື້ນຸ່ງ ຖືກຫຼາຍຢູ່ເດ້. ຂາຍປີ້ງຂາຍຫຍັງກໍມີ ໃສ່ລໍ້ສະເລັງມາເລາະຂາຍ. ຮ້ານຂາຍເຄື່ອງອັນນີ້ເຕັມ. ານຂ້າງຂອງຕະຫຼາດຊັງຈຽງ. ທາງໜ້ານີ້ກໍເປີດແລ້ວເດ້ນີ້ ລ້ຽວລິງສາກົນ. ຮ້ານເຝີ ຮ້ານເຂົ້າປຽກຢູ່ນີ້ກໍເຕັມເລີຍ. ຮ້ານເຝີ ຮ້ານເຂົ້າປຽກນີ້ຂອງຄົນລາວເຮົານີ້ຫຼາຍ ແຕ່ຮ້ານອາຫານຈີນກໍມີຫຼາຍຄືກັນ. ແຕ່ວ່າຍາມນີ້ຂອງລາວນີ້ ປີ້ງໝູເດ້ ຂອງລາວເຮົານີ້ເມນູເຂົ້າປຽກເຝີນີ້ປະມານ 40 50 ເນາະ 35 40 45 ແມ່ນຫຍັງປະມານນີ້. ຖ້າເປັນຂອງຈີນນີ້ຈະປະມານ 80 ພັນກີບຂຶ້ນເມືອ ຈະແພງກວ່າຂອງລາວເຮົາ. ຖ້າທ່ານໃດເຄີຍກິນກໍໜ້າຈະຮູ້ແຫຼະ. ເຮົາຈະແລ່ນຊື້ເຂົ້າໄປກ່ອນ ຕຽມຂອງເນາະ. ໜ້ານີ້ຕະຫຼາດໂກນ. ໂອ້ ນ້ຳເຜິ້ງສົດ 100 ເປີເຊັນ ມີນ້ຳເຜິ້ງເຂົາເຈົ້າມາຂາຍ. ບໍ່ຮູ້ວ່າກ່ອງເທົ່າໃດ ສາວນ້ອຍ. ອ້ອມທາງໜ້ານີ້ ຊອດອອກແມ່ນຂອງ. ເຂດນີ້ ເຂດບ້ານວັດໄຕນ້ອຍບໍ່ແຖວນີ້? ວັດໄຕຄືບ້ານອາກາດເຂດນີ້. ໂອ້ ທາງລົງນ້ຳຂອງ ນ້ຳໄຫຼ. ມີຮ້ານຊີ້ນດາດ. ໂອ້ ນີ້ເຂົາເຈົ້າກຳລັງແປງຮ້ານໃໝ່ເດ້. ແຖວນີ້ນີ້ທຳເລດີ ແຖວນີ້ ນີ້ເປັນເຮືອນໄມ້ທີ່ເຈົ້າອະນຸລັກໄວ້ເດ້. ລຸ່ມເຂົາເຈົ້າເຮັດຜັກສວນຜັກຫຼາຍ ຢ່າງມັນຕົ້ນ ກໍໜ້າຈະເປັນຮ້ານອາຫານ. ໂອ້ ໄວຂະໜາດ ໂອ້ ແລ່ນໄວແບບນັ້ນ ບາດລົ້ມບາດພາດມານີ້ ໂອ້ ບໍ່ໃສ່ໝວກກັນນັອກນີ້ຢ້ານຫົວກະທົບ. ເຮົາແລ່ນຄ່ອຍນີ້ ບາດລົ້ມບາດພາດມາບໍ່ເປັນຫຍັງ. ນີ້ບ່ອນນີ້ເພິ່ນຂາຍກິດຈະການເດີທຸກຄົນ. ໂຕນີ້ຕຶກ ໂຕນີ້ເພິ່ນບໍ່ເຮັດຕໍ່ ໂຕນີ້ດຽວຊິເອົາໃຫ້ເບິ່ງ. ນີ້ບ່ອນນີ້ ໃນບ່ອນສັງກະສີອ້ອມຢູ່ນີ້ນະ ເພິ່ນຂາຍເປັນໂຄງສ້າງກິດຈະການເລີຍນີ້ນະ. ນີ້ຕິດປ້າຍຂາຍຢູ່ນີ້ ນີ້ເພິ່ນຕິດປ້າຍຂາຍ. ເນື້ອທີ່ລວມມີໝົດນີ້ ເພິ່ນເຮັດແລ້ວປະມານນັ້ນລະ ທາງລຸ່ມ. ດຽວເອົາເຂົ້າຈໍເຂົ້າໄປເບິ່ງ ເອົາລົດມາ ທາງໃນ ຊິຖ່າຍໃຫ້ເບິ່ງທາງໃນ. ດຽວເອົາກ້ອງໄປຈໍໃສ່ກ່ອນ. ເພິ່ນເຮັດບໍ່ແລ້ວລະຂາຍ. ນີ້ທາງລຸ່ມມັນຈະແລ້ວ. ວປະມານນີ້ລະ ເພິ່ນເຮັດຢູ່ທາງໃນຫັ້ນ ແລ້ວປະມານນີ້ລະ ຊັ້ນໜຶ່ງຍັງລົງ ໄດ້ປະມານນັ້ນລະ ໄດ້ສ່ຳນີ້ລະ ເພິ່ນຂາຍ ເພິ່ນບໍ່ເຮັດຕໍ່ເນາະ ປະດິນຂາຍເລີຍນີ້. ເນື້ອທີ່ມັນກໍຈະປະມານນີ້ 1649068 ຕຶກມັນຈະເປັນແບບນີ້ ໂຄງສ້າງກໍຈະເຮັດຂຶ້ນ ໂຄງສ້າງຂອງໄດ້ມາດຕະຖານແລ້ວນະ. ໂອ້ ຊ່ວງເພິ່ນຈະເຮັດແບບນີ້ ວ່າເພິ່ນຂາຍກ່ອນ ເຮັດເປັນບ່ອນນອນແບບນີ້ ໂຄງສ້າງຂາຍປະມານນີ້ລະ. ແນວລະຂາຍ ຂາຍດິນຕອນນີ້ດ່ວນ ຖ້າຜູ້ໃດຢາກສືບຕໍ່ກໍມາໄດ້ເນາະທຸກຄົນເນາະ. ນີ້ເຫັນບໍ່ ຂາຍດ່ວນ ມີເບີໂທ ມີຈີມອກ ຈີເມວ ເຟສບຸກ ຕິກຕັອກ ອີ່ຫຍັງກໍມີ ສາມາດຕິດຕໍ່ເພິ່ນໄດ້ ມີພາສາລາວ ພາສາຈີນ ພາສາອັງກິດ ຄົບຖ້ວນ. ດ້ານໃນກໍໄດ້ປະມານນັ້ນລະ. ແລ້ວ ແລ້ວ ເສົາເຂັມເອີ້ນວ່າແລ້ວລະ ຄັນເສົາເຂັມເນາະ. ໄປເລາະລົງໄປທາງຫຼັງເຮົາເພິ່ນຕໍ່. ຜູ້ໃດຢາກມາສ້າງສານຕໍ່ກໍມາໄດ້ ທຳເລດີຢູ່ເຂດນີ້. ເບື້ອງນັ້ນກໍເປັນຝັ່ງໄທ. ທຳເລດີ ກວ້າງຂວາງຢູ່ ເນື້ອທີ່ກໍຄືເຮົາຖ່າຍຫັ້ນແຫຼະ ທາງໃນນີ້. ຈຸດຖັດໄປນີ້ກໍເຂົາເຈົ້າກໍເປີດເປັນທາງການແລ້ວເດ້. ນີ້ກໍຂອງທີ່ອັນນີ້ເປີດນຳໃຊ້ບໍລິການແລ້ວ ຕົວນີ້. ແຕ່ຕົວນີ້ນີ້ສ້າງດົນຕົວເມື່ອກີ້ເດ້ ແຕ່ວ່າຕົວເມື່ອກີ້ຢຸດສະງັກ ແລ້ວກໍຂາຍເນື້ອທີ່ເລີຍ ຂາຍກິດຈະການແບບໂຄງສ້າງໄປພ້ອມດຽວເລີຍ. ແຖວນີ້ນີ້ມັນມີໂຄງການມີຫຍັງຫຼາຍໆຢູ່ແຖວນີ້ ທຳເລກຳລັງດີ ເຂົາກຳລັງສ້າງແຖວນີ້. ຢູ່ຝັ່ງລາວເດີມກໍມີ ແຖວນີ້ມີໂຮງແຮມມີຫຍັງແຖວນີ້ ລູກຄ້າຮູ້ຫຼາຍຢູ່ເຂດນີ້ ໂຮງແຮມຫຼູມີຫຍັງຢູ່ນີ້ກໍມີ. ມາພັກຢູ່ນີ້ຊົມວິວແມ່ນ້ຳຂອງເນາະ ວິວດີ. ເຂດທາງໜ້າເຮົາກໍແລນມາກຂອງເມືອງວຽງຈັນລະ ກໍບໍ່ໄດ້ໄກເນາະ. ຜູ້ໃດມາພັກຢູ່ເຂດນີ້ ໄປທາງໜ້າເຮົານີ້ກໍປະມານ 3 ກິໂລ ຍ່າງໄປກໍໄດ້ນີ້ ຍ່າງອອກກຳລັງກາຍນີ້ ຂຶ້ນມານອນຂ້າງຫຼັງເຮົາ ຍ່າງໄປທາງໜ້ານີ້ສະບາຍ. ຈຸດທ່ອງທ່ຽວ ເຂດສີຫອມ ທ່ອງທ່ຽວໃນເມືອງ ເຂດທາງໜ້າເຮົານີ້ ເລາະທ່ຽວສະບາຍເລີຍ. ທຳເລດີເນາະ ແຖວນີ້ກຳລັງຊິກາຍເປັນເຂດເສດຖະກິດໄປຫັ້ນແຫຼະ. ຄືເມື່ອວານນີ້ເຮົາໄປຖ່າຍຢູ່ໃນເຂດຂອບເຂດປະຕູໄຊ ກະເຫັນຢູ່ຫຼາຍຈຸດຫຼາຍບ່ອນຢູ່ທີ່ກຳລັງຈະມີໂຄງສ້າງອາຄານສູງຂຶ້ນມານະ ເປັນເຂດພັດທະນາຂອງນັກລົງທຶນນັກທຸລະກິດນະ. ເປັນຕົ້ນກໍສ່ວນຫຼາຍໂຄງການສູງໆນີ້ກໍຈະເປັນແບບປະເພດບ້ານພັກ ຫຼືວ່າໂຮງຈັກ ບ້ານພັກໂຮງແຮມສ່ວນຫຼາຍນະ. ໂຮງຈັກໂຮງງານນີ້ຈະອອກໄປຢູ່ເຂດນອກດອກ ເພິ່ນບໍ່ໃຫ້ເຮັດຢູ່ໃຈກາງເມືອງ. ໂຮງງານອຸດສາຫະກຳນີ້ຕ້ອງໄດ້ໄປເຂດໄກຊຸມຊົນເນາະ ມົນລະພິດ. ນີ້ກໍແລ້ວຫຼາຍແລ້ວນີ້ ຂຶ້ນມາເລື້ອຍໆ ຖືວ່າເປັນສິ່ງທີ່ດີ ສ້າງລາຍໄດ້ໃຫ້ແກ່ພົນລະເມືອງລາວເຮົາຫຼາຍພໍສົມຄວນເລີຍແຫຼະ ຫຼາຍຕຳແໜ່ງແຫຼະ ແຮງງານທີ່ເພິ່ນຕ້ອງການມາເຮັດ ກໍຈະມີປະປົນດຽວໄປ. ຖ້າຍົກຕົວຢ່າງເປັນ ໄປແລ້ວຈອດໆຢູ່. ນີ້ກໍແລ້ວຫຼາຍແລ້ວ ປະມານນີ້ແຫຼະ. ກຳລັງເປີດຮ້ານເປີດຫໍ. ທຳ ຕ່ຜູ້ສາວຍ່າງເລາະຫຼາຍເນາະ. ຢູ່ນີ້ບໍ່ເຫັນຕິ ທຸກຄົນ ເຮົາຊິໃຫ້ເບິ່ງທາງເບື້ອງນັ້ນ. ໂອ້ ບັງ ບໍ່ບັງເນາະ. ທາງນີ້ເຂົາເຈົ້າຈົກນີ້ ເຂົາເຈົ້າເຮັດເປັນບ່ອນນັ້ນນະ ໄວ້ຊ່ວງເຮືອແມ່ນຫຍັງປະມານນີ້ແຫຼະ. ນີ້ເຂົາເຈົ້າຈົກ ເຂົາເຈົ້າແປງໃໝ່ແລ້ວນີ້. ໂອ້ ນີ້ສາມາດເອົາລົດລົງມານີ້ໄດ້ນີ້ ມານີ້ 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 ຂ້າມເຂົ້າໄປໃນພຸ້ນໄດ້ ມີບ່ອນທ່ອງທ່ຽວຢູ່ພຸ້ນອີກ. ໄດ້ເກັບເງິນເຂົ້າຕົວນະ. ນີ້ເຂົາເຈົ້າເຜືອກ ເຂົາເຈົ້າແປງນີ້ ລົງໄປຮອດພຸ້ນ ເປັນບ່ອນຊ່ວງເຮືອ ເປັນຫຍັງປະມານນີ້ໄປ. ແຖວນີ້ນີ້ໂຮງແຮມ ໂຮງຈັກ ໂຮງແຮມເນາະ ໂຮງແຮມຫຼາຍ ບໍ່ແມ່ນໂຮງຈັກ ຂໍໂທດຫຼາຍໆ. ໄປ ເລາະໄປຕໍ່. ເລີກງານເລີກວຽກແລ້ວກໍມາເລາະແບບນີ້ແຫຼະທຸກຄົນ ໄດ້ເບິ່ງບັນຍາກາດວຽງຈັນບ້ານເຮົາໃນຍາມແລງ. ອັບເດດໄປເລື້ອຍໆ ໃຫ້ບັນດາທ່ານໄດ້ເບິ່ງໄດ້ຊົມເລື້ອຍໆ ແຕ່ລະມື້ແຕ່ລະວັນ. ບາງຄົນບາງທ່ານກະຢູ່ເຮືອນວ່າຊີ້ນະ ຢາກມາເບິ່ງບັນຍາກາດຂ້າງນອກຢູ່ແຄມຂອງວຽງຈັນຈັ່ງໃດນໍມື້ນີ້. ບໍ່ໄດ້ມາຊິກະເປີດຄລິບເຮົາກໍໄດ້ທຸກຄົນເອີຍ ເປີດຊ່ອງເຮົາ ເບິ່ງຄລິບເບິ່ງນັ້ນໄປ ກໍຄືເບິ່ງຄລິບຂອງເຮົານີ້ຈະຍາວຣຽວທາມເລີຍເດ້ທຸກຄົນເອີຍ ສ່ຳຄືກັບທ່ານຜູ້ຊົມໄດ້ມາເບິ່ງເອງເລີຍ ບໍ່ມີການຕັດຕໍ່ ບໍ່ມີການປຸງແຕ່ງ ໄດ້ເບິ່ງພາບສົດໆຣຽວທາມໄປເລີຍ. ເຮົາຈະບໍ່ໄດ້ມີການຕັດຕໍ່ຫຼາຍ ເອີ້ນວ່າບໍ່ຕັດຕໍ່ເລີຍແຫຼະ. ຖ້າທ່ານໄດ້ເບິ່ງຄລິບເຮົາມາແຕ່ດົນກໍໜ້າຈະຮູ້ເນາະ ຄລິບຂອງເຮົາຈະບໍ່ມີການຕັດຕໍ່ ເປັນຍາວໆ ເປັນຄລິບຣຽວທາມເລີຍ ໄດ້ເບິ່ງຕໍ່ເນື່ອງ ບັນຍາກາດສົດ ເປັນແນວໃດກໍໄດ້ເບິ່ງໄປນະ ແບບນັ້ນເລີຍ. ນີ້ເຈົ້າລົດເຂົ້າມາຈອດຢູ່ນີ້. ເຮົາຈະເຂົ້າໄປຖະໜົນອັນນີ້ ລົດອັນນີ້ກໍງາມຢູ່ເດ້ ລົດຈີນ ລົດເກົາຫຼີເນາະ ລົດເກຍ. ໂອ້ ທາງໃນນີ້ກໍແລ້ວຫຼາຍ ເຮັດໂຄ້ງເຫຼັກຂຶ້ນມາແບບນີ້ເລີຍ ທາງໃນ ໂຮງແຮມ ອາພາດເມັນ ເຫັນດິນຈີ່ພົ່ນຂຶ້ນມາ ເຫັນບໍ່ທຸກຄົນ? ເພິ່ນກໍ່ໄດ້ຫຼາຍປະມານນັ້ນ. ເບື້ອງຂວາມືເຮົານີ້ກໍຮ້ານຂາຍເຄື່ອງຂາຍຂອງນີ້ກໍກຳລັງເປີດ ເປີດແລ້ວ ເປີດແລ້ວສ່ວນຫຼາຍນະ ບໍ່ແມ່ນກຳລັງເປີດ ເປີດແລ້ວ. ອັນນີ້ນີ້ຖ່າຍໃຫ້ທຸກຄົນໄດ້ເບິ່ງບັນຍາກາດສົດໆແທ້ໆເລີຍ. ນີ້ລົດເຂົາເຈົ້າໃຫ້ເຊົ່າຢູ່ນີ້ເຕັມ ລົດວິບາກແບບນີ້. ແຖວນີ້ນີ້ໃຫ້ເຊົ່າລົດຈັກລົດຫຍັງ ຖ້າຜູ້ໃດມາທ່ຽວວຽງຈັນສາມາດມາຊອກມານັ້ນຢູ່ແຖວນີ້ໄດ້. ເພິ່ນໃຫ້ເຊົ່າລົດຈັກລົດຫຍັງ ຂີ່ທ່ຽວຕົວເມືອງວຽງຈັນນີ້ນະ ໄລ່ເປັນມື້ ມື້ໜຶ່ງລະແສນ ແສນຫ້າ ກໍວ່າກັນໄປ. ການເຊົ່າກໍຕ້ອງມີເອກະສານສຳຄັນເນາະ ຢ່າງໃດຢ່າງໜຶ່ງ ເພື່ອເປັນຫຼັກຄ້ຳປະກັນຍານພາຫະນະຫັ້ນແຫຼະ. ຮ້ານອາຫານຫຼາຍເນາະ ຊອຍນີ້ສອງຂ້າງ. ຂ້າງໜ້າກໍໂຮງແຮມ ລົດຫຼາຍ. ຈັມໂບ້ສາມລໍ້ຈອດຢູ່ນີ້ເຕັມຢູ່. ທຳມະດາເຂົາວ່າບໍ່ໃຫ້ຈອດ ອັນນີ້ຍັງເຫັນຈອດຢູ່ ຍັງມີຢູ່. ເປັນບ່ອນລົດຕົວນີ້ແລ່ນ ເຂົາວ່າບໍ່ໃຫ້ຈອດ ແຕ່ເຮົາກໍຍັງເຫັນຈອດຢູ່. ບາງຊອຍນີ້ກໍຜ່ານບໍ່ໄດ້ເດ້ ເຮົາກໍຕ້ອງໄດ້ເບິ່ງ. ທາງໜ້າເປັນດ້ານຫຼັງຂອງຕຶກອາຄານ ຫໍວັດທະນະທຳແຫ່ງຊາດ. ນີ້ເຂດນີ້ຊຸມຊົນໃຈກາງເມືອງນະ ເຂດນີ້ນະ. ໄປທາງນີ້ກໍໄດ້ ເມື່ອກີ້ເຮົາອອກທາງນີ້ກໍໄດ້ ເຮົາອອກທາງ ອັນນີ້ເຂດບ້ານຫາຍໂສກເດີທຸກຄົນ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ໄປເບິ່ງທາງໜ້າສະໜາມກິລາເຈົ້າອະນຸວົງເນາະ. ແລ້ວຫຼາຍສະໜາມກິລາ ແຕ່ວ່າເຂົ້າໄປຖ່າຍທາງໃນບໍ່ຢາກໄດ້ແຫຼະ ເພິ່ນບໍ່ໃຫ້ຖ່າຍແຫຼະ ເພາະວ່າຍັງບໍ່ແລ້ວ ຍັງເປັນເຂດໂຄງການກໍ່ສ້າງ. ໂອ້ ລົດຕິດຫຼາຍເວີຍ. ນີ້ຖະໜົນສາມແສນໄຄ ອັນນີ້ ໄປຊື້ຮອດວັດໄຕພຸ້ນແຫຼະ. ເຂົ້າມາເຂດນີ້ ທາງດີໝົດລະເຂດນີ້ ເປັນໃຈກາງເມືອງເລີຍ ເຂດນີ້ ຊຸມຊົນໃຈກາງເມືອງ. ເຮົາຊິໄປນີ້ໄປເບິ່ງອັນນັ້ນ ນີ້ເພິ່ນສ້າງລົດໄຟຟ້ານີ້ເພີ່ມຂຶ້ນເລື້ອຍໆ ແຕ່ລະຈຸດຫຼາຍຈຸດໃນວຽງຈັນ ປ້ຳນ້ຳມັນ EV ນີ້ທາງໜ້ານີ້ ໂອ້ ແລ້ວຫຼາຍລະ ເພິ່ນບັງຢ້ານເບິ່ງບໍ່ເຫັນເນາະ. ອີກບໍ່ດົນກໍຈະແລ້ວລະ ແລ້ວຫຼາຍລະ ໂຄງສ້າງມັນສູງຂຶ້ນມາປະມານນັ້ນລະ. ຮ້ານອາຫານ ຕ້ອງການຂາຍເບິ່ງນະ. ເຂດບ້ານອະນຸ ເຂດທາງໜ້າເນາະ. ໂອ້ ທາງໜ້າມີລົດເກົ່າບູຮານ ລົດລຸ້ນເກົ່າ. ເຂດທາງໜ້ານີ້ຂອງກິນຫຼາຍສຸດ ທາງໜ້ານີ້ນະ ເມນູອາຫານການກິນນະ ເຂົາເຈົ້າມາຂາຍຢູ່ນີ້ ເຕັມຫຼາຍຢ່າງ ອາຫານລາວໆເຮົານີ້ແຫຼະ. ເບິ່ງຄົນມາລໍຖ້າຊື້ຢູ່ນີ້ຫຼາຍເລີຍ. ເຕັມອັນນີ້ ປອກປູປາ ອອກຄົນຕະຕວດ ເຂົ້າໜອກເຂົ້າໜຽວ ປີ້ງໄກ່ ຕົ້ມໄກ່. ບັນຍາກາດຍາມແລງ ໂອ້ ເບື້ອງນັ້ນລົດຫຼາຍ ເຈົ້າອະນຸ ມີໂຮງຮຽນທາງນັ້ນ ເບື້ອງຂວາມືເມື່ອກີ້. ຮ້ານຂອງຮ້ານເຝີຕາມ ເຝີ ຮ້ານເຂົ້າປຽກ. ເປັນອາຫານໄວວານະ ຮ້ານເຂົ້າປຽກ ໄປນັ່ງຖ້າແປັບດຽວກໍໄດ້ກິນແລ້ວ ປະມານ 10 ນາທີກໍໄດ້ແລ້ວ ຖ້າກິນ ບໍ່ໄດ້ຖ້າດົນ. ອາຫານເລັ່ງດ່ວນ ຫຼາຍເດ້ ຮ້ານເຝີ ຮ້ານເຂົ້າປຽກນີ້ ຢູ່ບ້ານເຮົານະ. ອໍ ສາວນັກຮຽນນ້ອຍ. ໂອ້ ນີ້ມັນກະເປົາໃຜເຫ່ຍ ເສື້ອເນາະ. ໂອ້ ເຂົ້າພໍດີໄຟຂຽວ. ແລ່ນຊື້ເຂົ້າທາງນີ້. ອັນນີ້ຈະເປັນເຂດບ້ານຫຍັງເກາະ ເບິ່ງກັນເດີ. ບໍ່ຈື່ ບໍ່ເຫັນ. ເຮົາແນມໄປໂຕຢູ່ໄກແລ້ວເບິ່ງບໍ່ແຈ້ງ. ບ້ານອະນຸ ຫຼືບ້ານຫັດສະດີ ໜ້າຈະເປັນບ້ານຫັດສະດີເດີທຸກຄົນ ເຂດນີ້. ແມ່ນລະ ບ້ານຫັດສະດີ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ໂອ້ ລົດຄັນນີ້ຂຶ້ນຈອດຢູ່ນີ້ເດີ. ບ່ອນນັ້ນຈະມີຕະຫຼາດແສງສະຫວ່າງຂອງຄົນຈີນຢູ່ບ່ອນຂ້າງບ້ານຂອງເຮົາ. ຢູ່ໃນ ຕອນແລງມາລະຄົນເຕັມ ມັນບໍ່ໜ້າຊິມາ. ນີ້ຖະໜົນລ້ານຊ້າງແລ້ວເດີທຸກຄົນ. ໂອ້ ຖ້າທາງນີ້ມາເວັດ ມັນຈະໄດ້ໄປດົນເຕີບແລ້ວ. ໂອ້ ຄັນເຮົານຳຜູ້ສາວມາທາງນັ້ນ ເມື່ອກີ້ກໍຜ່ານແລ້ວ. ໄປຊື້ຣີສອດຫໍຄຳພຸ້ນລະ. ທາງໜ້າເຂົ້າຖະໜົນພູວຽງ. ໂອ້ ເຮົາບໍ່ໄດ້ໄຟຂຽວ. ໄປຊື້ເຂົ້າຖະໜົນອັນນ່າ ທ່າເຮືອ ຖະໜົນພູວຽງ. ຂໍໂທດຫຼາຍໆ ວ່າທ່າເຮືອ. ເບຍທີ່ເພິ່ນຈອດຢູ່ນີ້ ບໍລິການແລ້ວນີ້. ແລ້ວຊ່ວງນີ້ເສຍເງິນແລ້ວບໍ່? ໜ້າຈະເສຍເງິນແລ້ວເດ້ ຊ່ວງນີ້ໄດ້ຊື້ຟຣີແລ້ວ ໝົດບໍລິການຟຣີແລ້ວ. ເຂົ້າໄປຕະຫຼາດໃນ ຕະຫຼາດໜອງຈັນ ຕະຫຼາດໜອງຈັນ ຕະຫຼາດຂົວດິນ. ໂອ້ ໄດ້ 30 ປາຍນາທີແລ້ວເນາະ ຍາວໆ ລຽວທາມມາແຕ່ທາງແຄມຂອງພຸ້ນນະ. ໃກ້ແລ້ວເດີ ຕະຫຼາດນີ້ກໍໄດ້. ເປີດໃຫ້ຈອງໃຫ້ເຊົ່າ ຂາຍເຄື່ອງຂາຍຂອງ. ກເດ້ນະ ເຂົາເຈົ້າໃສ່ ຢຽບນີ້ດັງເຄິ່ງໆ. ໃນນີ້ກໍມີຕູບມີຫຍັງນະ ເຂົາເຈົ້າໃຫ້ກິນອອກອາຫານ. ເຮັດ ກຳລັງປັບປຸງໃໝ່ເດ້ນີ້. ໂອ້ຍ ແລ້ວແລ້ວເນາະ ປັບປຸງແລ້ວ. ເຮົາມາມື້ນັ້ນເພິ່ນກຳລັງເຮັດຢູ່ ບ່ອນປະຕູໂຂງທາງເຂົ້າ. ອັນນີ້ເຂດບ້ານໜອງຈັນ ທາງໜ້າຈະເປັນຖະໜົນດົງປະລານ ເຂດບ້ານດົງປະລານ. ດົງໂທລະສັບເຂດນີ້ນະ ດົງໄອທີ. ຊິລ້ຽວນີ້ເລີຍ. ເຂົ້າໄປສອດໃສ່ຖະໜົນອັນນ່າ ພູວຽງ. ໂອ້ ຕາເວັນຍັງສູງເລີຍ 5 ໂມງ 5 ໂມງແລງທຸກຄົນ. ເຂດນີ້ແມ່ນເຂດວຽງຈັນ ວຽງຈັນເຊັນເຕີ ສູນການຄ້າພາກສັນເດີທຸກຄົນ. ເຂດນີ້ກໍເປັນແລນມາກທ່ອງທ່ຽວໃນເມືອງປັດຈຸບັນເນາະ. ຕຶກທາງໜ້ານັ້ນກໍກຳລັງສ້າງຢູ່ ກໍຂຶ້ນມາໄດ້ຫຼາຍປະມານນັ້ນລະ. ຕຶກອາຄານສູງໃນວຽງຈັນນະ ຂຶ້ນເລື້ອຍໆ. ທຶນນັ້ນມັນ ເພິ່ນເປີດທຶນຂຽວທຸກຄົນເອີຍ ໄຟຂຽວ ໃຫ້ບັນດານັກລົງທຶນເຂົ້າມາບ້ານເຮົານັບມື້ຫຼາຍຂຶ້ນ. ຖ້າຜູ້ໃດມີທຶນມີຮອນຢາກເຂົ້າມາເຮັດມາສ້າງມາລົງທຶນກໍມາໄດ້. ອັນນີ້ເປັນຖະໜົນພູວຽງລະ. ໂອ້ໂຫ ເຈົ້າຂາຍຕຸ້ມນົກຕຸ້ມຫຍັງຢູ່ນີ້ເນາະ. ຕົ້ນໄມ້ນີ້ ໂອ້ ຫຼາຍປີແລ້ວແຫຼະ ຕົ້ນໄມ້ນີ້. ສູນການຄ້າພາກສັນ ວຽງຈັນເຊັນເຕີ. ໂອ້ ລົດຈອດເຕັມເນາະ. ມີເຂດບ້ານສີເມືອງລົງໄປນີ້ນະ. ອັນນີ້ນີ້ ອີກບໍ່ດົນກໍມີນາຍທຶນເຂົ້າມາແລ້ວແຖວນີ້ ແຕ່ຕອນນີ້ຍັງເປັນສະຖານທີ່ລາຊະການຢູ່. ໂອ້ ທາງໜ້າລົດຫຼາຍ. ຖະໜົນພູວຽງໃນຍາມແລງ ບ້ານສີເມືອງ. ຕົ້ນໄມ້ໃຫຍ່ຫຼາຍເນາະ ຖະໜົນພູວຽງນີ້. ອັນນີ້ເຂົາເຈົ້າຈະເອີ້ນອັນນ່າ ຕົ້ນຫຳງົວ ຕົ້ນຫຍັງປະມານນີ້. ຫຼາຍເລີຍ ຕົ້ນຫຳງົວ. ຕຶກອາຄານສູງ. ບັນຍາກາດໃນຍາມແລງໆເນາະ. ໂອ້ ລົດຕິດ ຜູ້ສາວ. ອໍ ນີ້ເຂົາເຈົ້າຄືຊິໄປໃສກັນນະ? ມີໂຄງການຢູ່ນີ້ຫຼາຍຊັ້ນຢູ່ນີ້ ກຳລັງເຮັດ. ໂອ້ ຫຼາຍ ກຳລັງເຮັດປະມານນີ້ຢູ່ ຫຼາຍຊັ້ນເນາະ. ອັນນີ້ວົງວຽນອັນນ່າ ເຂົ້າໄປທາງນັ້ນແມ່ນຖະໜົນດົງປະລານ. ນີ້ວົງວຽນ ເສັ້ນທາງວົງ ນີ້ວົງວຽນ ເຮົາລ້ຽວຂວາແລ້ວເຮົາ. ແລງມາແລ້ວລົດຫຼາຍ ຖ້າເປັນມື້ນະ ເຂົ້າວຽກເຂົ້າການ ຈັນຮອດສຸກວ່າຊັ້ນຊະ ລົດຫຼາຍ ຕາມຖະໜົນຫົນທາງເດ້. ເຂດທາງໜ້າໄປນີ້ກະເອີ້ນບ້ານຫຍັງ ເຂດນີ້ ດຽວເບິ່ງກ່ອນ ມາຢູ່ດອກ ແຕ່ມັນຄິດບໍ່ອອກ ມັນຫຼາຍບ້ານໂພດ ຜ່ານຫຼາຍເນາະ. ຮ້ານປວກຮ້ານເປີ. ຊອກບ້ານຢູ່ວຽງຈັນນີ້ຊອກເຫັນໄວ ເພາະແຕ່ລະຫ້ອມເຂົາເຈົ້າຈະຂຽນ ອັນນີ້ບ້ານພະໂພເນາະ ມັນຈະເຫັນໄວ. ຖ້າໄປຊອກຢູ່ບ້ານນອກບ້ານນາເຮົາພຸ້ນແທ້ ໂອ້ ເພິ່ນບໍ່ໄດ້ຂຽນປານໃດ ແຕ່ລະຫ້ອມ ແຕ່ລະຫ້ອມຫັ້ນ ເປັນໝູ່ບ້ານເລີຍ ຮູ້ລະບ້ານນັ້ນບ້ານນີ້ລະແລ້ວເລີຍ ເປັນຈຸດ ເປັນຈຸດ ຈຸດ ເປັນຈຸດ. ແຕ່ໃນເມືອງນີ້ເຂົາເຈົ້າຈະໝາຍເປັນຫ້ອມ ເປັນບ້ານ ເປັນບ້ານໄປ. ໂອ້ ໄຟແດງບໍ່ໄດ້ເປີດເນາະ ເຮົາແລ່ນຊື່ເດີ ຄ່ອຍໄປ ເພິ່ນບໍ່ໄດ້ເປີດໄຟແດງ. ໄຟແດງຕາຍ. ໄຟແດງເພ ໄຟແດງຕາຍແລ້ວ. ນີ້ລ້ຽວລົງນີ້ຈະບໍ່ໄດ້ຄືແຕ່ກ່ອນແລ້ວເດ້ ລ້ຽວລົງນີ້ນະ ເພິ່ນບໍ່ໃຫ້ລ້ຽວແລ້ວ. ແຕ່ກ່ອນນີ້ລ້ຽວລົງໄປນີ້ໄດ້ ເພິ່ນປ່ຽນທິດທາງການສັນຈອນ ຫຼາຍຄົນກໍຮູ້ແລ້ວເນາະ ແຕ່ຊ່ວງທຳອິດນັ້ນແຫຼະ ຫຼາຍຄົນກໍຍັງຫຼົງໆຢູ່. ເຈົ້າໜ້າທີ່ເພິ່ນກໍມາຄຸມຢູ່ແຕ່ລະຈຸດ ເພິ່ນກໍຈະເຮັດຢູ່ຮອດປະມານ 3 ເດືອນວ່າ ເພິ່ນຈະໄປຄຸມຢູ່ແຕ່ລະຈຸດ ແຕ່ລະຈຸດນະ ແຕ່ວ່າກໍເຂົ້າໃຈໄວກ່ອນເນາະ ມວນຊົນ ການສັນຈອນຢູ່ຖະໜົນຫົນທາງນະ ຜູ້ໃຊ້ລົດລາງພາຫະນະນີ້ເຂົ້າໃຈໄວກ່ອນ ເຂົ້າໃຈໄວສົມຄວນເນາະ ຕາມໄວກ່ອນແຜນທີ່ເພິ່ນວາງເປົ້າໝາຍໄວ້ຫັ້ນ. ບາງຄົນຢ້ານບໍ່ເຂົ້າໃຈຫັ້ນນະ ແຕ່ເພິ່ນກໍບໍ່ໄດ້ປັບໃໝເນາະ ມັນກໍມີການກ່າວເຕືອນບອກ ໄປທາງນີ້ທາງນີ້ເດີ ມັນຫຍັງປະມານນີ້ຫັ້ນນະ ໄປບໍ່ໄດ້ແລ້ວເດີ ມີການປ່ຽນທິດທາງແບບນັ້ນແບບນີ້ ເພິ່ນກໍເວົ້າເນາະ. ອັນນີ້ເປັນຖະໜົນເຂດແຄມຂອງ ແລ້ວເຮົາລຽບອອກມາພີ້ຄືນຄືເກົ່າແລ້ວທຸກຄົນ. ຊື້ຕຳແລ້ວກໍຊິໄດ້ກັບຫ້ອງແລ້ວທຸກຄົນ ເຮົາກໍໄດ້. ໄດ້ຊົ່ວໂມງປາຍເລີຍເນາະ. ໂອ້ ຕາເວັນຍັງສູງເວີຍ. ຊື້ແນວກິນແລ້ວກໍຊິໄດ້ກັບໄປພັກຜ່ອນແລ້ວ. ໂອ້ ເຫຼັກນະ ຍາວມາພີ້ເວີຍ. ມັນຊິເຫ່ຍແລ້ວເດ້ເຫຼັກນະ. ໂອ້ ລົດຕິດຫຼາຍເລີຍ ອອກໄປທາງນີ້. ທາງໃນນີ້ກໍມີການປັບປຸງຫຼາຍຢ່າງຢູ່ທາງໃນນີ້ ເລີ່ມກັບມາຄຶກຄື້ນລະ. ຮ້ານຫໍຢູ່ເຂດນີ້ເລີ່ມປັບປຸງຄືນ ທາງໃນທາງເພິ່ນນັ້ນກໍເລີ່ມອອກມາເດ້ ຂອງວຽງຈັນ ໂຄງການຂອງເພິ່ນ. ດຽວນີ້ເລີ່ມປັບປຸງຂຶ້ນມາເລີຍ ທາສອກທາສີ ໂຄງສ້າງຂອງຮ້ານແປງປັບປຸງມາຂຶ້ນມາລະນີ້ ເລີ່ມຊິກັບຂຶ້ນມາ ຟື້ນຟູຂຶ້ນມາລະ ເຂດເສດຖະກິດເຂດນີ້. ນີ້ນາຍທຶນເຂົາເຈົ້າກໍມາແປງຮ້ານແປງຫຍັງແບບນີ້ລະ ເລີ່ມຊິຂຶ້ນມາລະ ເລີ່ມຊິກັບມາຄຶກຄື້ນຄືເກົ່າ ຄືແຕ່ກ່ອນ ກ່ອນໂຄວິດ-19 ລະບາດລະ. ແຕ່ກ່ອນເຂດນີ້ນີ້ຄຶກຄື້ນຫຼາຍ ໂຄວິດ-19 ເຂົ້າມາແລ້ວກໍວ່າຍຸບໂຕໄປ. ໂອເຄ ຊິເລີ່ມມາຄຶກຄື້ນຄືນລະ. ໂອ້ ລົດຫຼາຍເນາະ ໂມງນີ້ເນາະ ໄປແຕ່ລະຈຸດນີ້ຫຼາຍແຫຼະ ບໍ່ວ່າກັນທຸກຄົນເລີຍ. ເປັນສີສັນຂອງບ້ານເມືອງເຮົາໃນການພັດທະນາລົດລາງພາຫະນະຫຼາຍ ກະໝາຍຄວາມວ່າປະຊາຊົນມີລົດມີລາງຂັບຫຼາຍຂຶ້ນ ອີ່ຫຍັງປະມານນີ້ນະ. ພົນລະເມືອງມີພາຫະນະໃນການຂັບຂີ່ໄປມາຫຼາຍຂຶ້ນ ຖືວ່າເປັນສິ່ງທີ່ດີ. ຍາມແລງນີ້ຄົນມາເຂດນີ້ຫຼາຍ ອອກກຳລັງກາຍ. ຊື້ຂອງກິນແລ້ວເຮົາກໍຊິໄດ້ກັບແລ້ວທຸກຄົນ. ໄປຊື້ຢູ່ທາງໜ້າເຮົາ ຕາເວັນຍັງບໍ່ຂຶ້ນສູງເລີຍທາງໜ້າເຮົາ. ດຽວນີ້ຂາຍເຄື່ອງຂາຍຂອງໝົດເລີຍ ເຕັມເສື້ອຜອກເສື້ອຜ້າ. ຄົນຫຼາຍແລ້ວທາງນັ້ນ. ໂອ້ ເຂົາເຈົ້າເອົາລົດມາໂພຢູ່ນັ້ນ. ນີ້ເຂົາເຈົ້າເລີ່ມຊິມາອອກກຳລັງກາຍເຕັ້ນຢູ່. ບໍ່ແນ່ໃຈວ່າລາວມາຂາຍແລ້ວບໍ່ປີ້ງ. ນີ້ເຮົາກໍມານີ້ ໄປທາງນັ້ນ. ມີແລ້ວຫຼາຍແລ້ວເດ້ ໂຄງສ້າງເຂົາເຈົ້າ. ອໍ ບໍ່ໄດ້ຊື້ແລ້ວ ເຫັນບ່ອນເມື່ອກີ້ນະ ບ່ອນເຮົາທີ່ວ່າຊິຊື້ປີ້ງໝູ ເຈົ້າຍັງບໍ່ເປີດຮ້ານ. ສວຍຢູ່. ໂອ້ ຈອດໄຟແດງ. ລົດມາທາງນັ້ນຈະມາແຕ່ທາງສະໜາມບິນ. ໂອ້ ບັດນີ້ຖະໜົນເສດຖາທິລາດ. ເຮົາຊິແລ່ນຊື້ໄປທາງໜອງດວງພຸ້ນແຫຼະ. ກີ້ຮ້ານປີ້ງໝູມັນປິດທຸກຄົນເອີຍ ເຮົາຕ້ອງໄປເຊາະຊື້ແນວກິນຢູ່ແຖວນັ້ນພຸ້ນຕໍ່ ເບິ່ງວ່າຊິໄດ້ຫຍັງວະ. ວ່າຊິກັບບໍ່ໄດ້ກັບຊ້ຳນີ້ ມາຕໍ່ທາງນີ້ເລີຍຊະ ແນວກິນຫັ້ນຍັງບໍ່ໄດ້. ລາວຍັງບໍ່ທັນມາບໍ່ເນາະ ທຳມະດາ 5 ໂມງແລ້ວ ເຂົາເຈົ້າມາຂາຍຮອດເດິກເດ້ ເຂົາເຈົ້ານານມາ. ຈອດໄຟແດງອີກ ເຮົາຈະເຂົ້າໄປເຂດບ້ານຂົວຫຼວງນີ້ແຫຼະ. ໂອ້ ລົດຫຼາຍເລີຍ ຢາກເຂົ້າແຍກທາງໜ້ານີ້. ໄປທາງນັ້ນລົດຫຼາຍ ມືດໆ ແຖວຂາຍເຫຼັກ ສາວຂາຍເຫຼັກ. ກິນຫຍັງອັນນີ້ ປີ້ງປາ ປີ້ງປາຕຳ. ບ້ານຂົວຫຼວງຮ່ອມ 13. ຂາຍປີ້ງ ຂາຍນ້ຳເນາະ ບໍ່ແມ່ນປີ້ງ. ໂອ້ ຈົນມາຮອດທີ່ຄລິບຂອງເຮົາ. ໄຟແດງ. ໂອ້ ມີຈີນ ເຂົາເຈົ້າມາເປີດຮ້ານອາຫານຢູ່ນີ້. ມີຮ່ອມໜຶ່ງຈອດອອກໄປທາງນັ້ນກໍໄດ້ ຮ່ອມນີ້. ເຂດບ້ານຂົວຫຼວງ. ຈີນເຂົາເຈົ້າເຂົ້າຂາຍເຄື່ອງເຕັມເລີຍ. ຄລິບນີ້ຍາວລະເນາະ. ໂອ້ ຢ່າມັນເອົາໄວ້ໄດ້ຮອດຊົ່ວໂມງປາຍທຸກຄົນ ກ່ຽວມາຈົນຮອດພີ້ລະ. ໄດ້ເບິ່ງຍາວໆ ແບບລຽວທາງ. ທຳອິດວ່າຊິປິດຄລິບຢູ່ທາງແຄມຂອງພຸ້ນລະເດ້ ຈົນກ່ຽວມາຮອດພີ້ເລີຍ. ພາເລາະຍາມແລງວຽງຈັນ ຄລິບນີ້ນະ. ໂອ້ ລົດຄັນໜຶ່ງມາທາງຫຼັງເຮົານີ້ ຄັກເທ່ດີເວີຍ. ດຽວຜ່ອນໃຫ້ເບິ່ງ. ໂອ້ ເຂົ້າທາງນັ້ນບາດ ລົດຄັນປ່ຽນ. ຍາມແລງເຂດນີ້ເນາະ. ຍາວໆ ລຽວທາງມາຈົນຮອດພີ້. ນີ້ເຂົາເຈົ້າຂາຍຫຍັງ ປີ້ງ ໂອ້ ຄົນຊື້ຫຼາຍເນາະ ປີ້ງເອັນເດ້ ຄົນມາລຽນຄິວຊື້ຫຼາຍເລີຍ. ໜ້າເຂດຕະຫຼາດ ຄົນຫຼາຍເຂດນີ້ ສາວຊື້ເຄື່ອງຊື້ຂອງໄປກິນຢູ່ກິນແລງ. ໄປເນາະ. ຄົນມາຫຼາຍເດ້ຕະຫຼາດນີ້. ໂອ້ ຍາວສົມຄວນຈົນຮອດເຂດນີ້ແລ້ວ. ຄລິບນີ້ຊິໄດ້ໂຈະໄວ້ສ່ຳນີ້ກ່ອນທຸກຄົນ. ດຽວພົບກັນໃໝ່ໃນຄລິບວິດີໂອຖັດໄປເນາະ. ຄລິບນີ້ຍາວສົມຄວນໄດ້ຈັກນາທີນີ້. ໂອ້ 50 ປາຍນາທີ. ເຮົາວ່າຊິໃຫ້ຮອດຊົ່ວໂມງ ຍັງບໍ່ທັນຮອດ ປະມານ 58 ນາທີ. ເອົາໄປອີກຈັກໜ້ອຍຊະ ໃຫ້ມັນຮອດຊົ່ວໂມງໜຶ່ງຊະ. ເລາະ ອກຈາກເຂດເມືອງຈັນທະບູລີ ຈົນມາຮອດເຂດນີ້ພີ້. ເຂດນີ້ໜ້າຈະຂຶ້ນກັບເມືອງສີໂຄດຕະບອງລະ ເຂດນັ້ນນະ ເຂດບ້ານໜອງບົວທອງບໍ່ ເຂດນີ້. ໂອ້ ທາງໜ້າລົດຫຼາຍເລີຍ. ດຽວພາໄປເບິ່ງອັນນ່າ ທາງໜ້າເຮົານີ້. ຄະລືຫາດສິກິດ ຫຼາຍແລ້ວ. ໂອ້ ເຂົາເຈົ້າຄ້າໄມ້ງາມຫຼາຍເລີຍ ມີລົດງາມທັນມື້. ທາງໜ້ານີ້ມີຄະລືຫາດເດ້ ໃຫຍ່ນີ້. ເບື້ອງນີ້ນະ ຄະລືຫາດໃຫຍ່ເລີຍ. ເຂດບ້ານໜອງບົວທອງເໜືອ. ໂອ້ ພໍດີໄດ້ຊົ່ວໂມງໜຶ່ງບາດນີ້. ໂອ້ ໄປທາງໜ້າເຮົາກໍໄປຊອດ ເຮົາໄດ້ຊົ່ວໂມງໜຶ່ງແລ້ວ ມັນຄືຄ້າງແບບນີ້ມັນ. ເມື່ອກີ້ໄດ້ຊົ່ວໂມງໜຶ່ງແລ້ວມັນຄ້າງທຸກຄົນ ບັນທຶກໃໝ່. ໂອ້ ໝາກມ່ວງນີ້ຫຍັງ ເຂົ້າຫ້ອມນີ້ ຫ້ອມນ້ຳບໍ່ ບໍ່ຕັດ ຫ້ອມນີ້ຕັດ ຫ້ອມນ້ຳບໍ່ຕັດ. ໄປຫັ້ນກໍຊອດບໍ່ເຂົ້າມາເມື່ອກີ້ຫັ້ນ. ງາມໆນີ້ ຄລິບນີ້ນີ້ແມ່ນຍາວຍືດເລີຍທຸກຄົນເອີຍ. ເອົາ ປະມານນີ້ກ່ອນທຸກຄົນເອີຍ. ຂອບໃຈທຸກທ່ານທີ່ເຂົ້າຮັບຊົມເນາະ. ດຽວພົບກັນໃໝ່ໃນຄລິບຕໍ່ໄປ.